ຢູ່ນຳກັນຈັກຄົນນະ? 10 ຄົນ. 10 ຄົນ? ໂດຍ. ໂອ້ ເອົາໝ່ອງໃດໄປນອນບາດທີນີ້? ນອນຢູ່ໂຮງງານນຳພໍ່ ໄປນອນ ຫຼານຫັ້ນໃດ? ໂດຍ ໄປນອນເຝົ້ານຳກັນ. ອໍ ແຕ່ລະມື້ນະຕ້ອງໄປນອນຢູ່ນຳພໍ່ພຸ້ນ. ໂດຍ. ພໍ່ເຈົ້າເຖົ້າແລ້ວບໍ່? ໂອ້ໂຫ. ຊ່ຳບໍ່ ຊ່ຳບໍ່ລຸງເອີຍ? ລາວເຖົ້າໜ້ອຍໜຶ່ງ. ຮະ? ເຖົ້າກວ່າ? ໂດຍ. ເຖົ້າ ແລ້ວບັດນີ້ອອກໄດ້ໂຮງຮຽນນະ? ຍັງ. ຍັງບໍ່ທັນໄດ້ອອກ. ໂດຍ. ເອົາ ມື້ນີ້ບໍ່ໄດ້ໄປຮຽນ? ຄູບອກໃຫ້ພັກ. ອໍ ຄູບອກໃຫ້ພັກ. ປົກກະຕິກໍໄປໂຮງຮຽນຢູ່ເນາະ? ໂດຍ. ຍ່າງເອົາ. ຮະ? ຍ່າງເອົາໄປໂຮງຮຽນ. ຍ່າງໄປ? ໂດຍ. 3 ຫຼັກຮອດໂຮງຮຽນ. ເພື່ອຮອດຢູ່ບ້ານສະກີພຸ້ນໃດ໋? ໂດຍ. ຫຼານໄປຮຽນຢູ່ບ້ານສະກີແລ້ວຫວາ? ໂດຍ. ປາດໂທ້ ພີ່ນ້ອງເອີຍ 3 ຫຼັກຍ່າງຊຸມື້ເລີຍ. ໂດຍ. ຄືບໍ່ຊື້ລົດຖີບລູກຫຼ້າ? ບໍ່ມີເງິນ. ບໍ່ມີເງິນ. ໂດຍ. ໂອ້ ຂອບໃຈຫຼາຍໆ ສະບາຍດີເດີນາງເດີ. ໂອ້ ຄັນເພິ່ນ ສົມມຸດວ່າເພິ່ນຂາຍ ຂາຍເຄືອເທົ່າໃດນີ້ນະ? ເຄືອ 20 ພັນ. ເຄືອ 20 ພັນ. ໂດຍ. ເອົາ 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 ຊື້ເອົາລູກອະ. ໂດຍ. ໂອ້ ພີ່ນ້ອງເອີຍ ແບກມາໃຫ້ເອງເລີຍ ແຕ່ວ່າເຮັດແນວໃດເນາະ ເພາະວ່າອັນນີ້ກະຄືເພື່ອຊິໄດ້ກິນນີ້ກະດົນເຕີບແລ້ວນີ້. ຈັກເດືອນນາງ ເພື່ອມັນສຸກລູກ? ປະມານ 2-3 ມື້ກະສຸກ. 2-3 ມື້ກະໄດ້ກິນແລ້ວເນາະ. ໂດຍ. ໂອ້ ໂດຍ ໂດຍ. ອີ່ຫຼ້າຊື່ຫຍັງ? ຊື່ລຽງ. ນ້ອງລຽງ. ໂດຍ. ອາຍຸເທົ່າໃດແລ້ວລູກ? ອາຍຸ 13 ປີ. 13 ປີ. ໂດຍ. ເຮັດຫຍັງເປັນແດ່ແລ້ວນີ້? ເຮັດໄດ້ທຸກຢ່າງ. ເຮັດໄດ້ຊຸຢ່າງເລີຍ? ໂດຍ. ຕັດຟືນ ໜຶ້ງເຂົ້າ. ໂດຍ. ເສຍຫຍ້າໄຮ່. ໂດຍ. ນຳເຂົ້າໄຮ່. ໄດ້. ຮູດເຂົ້າ. ໄດ້. ໂອ້ ໜ້າຜາກໄປຖືກຫຍັງມຸມໆນີ້? ໂອ້ ຮະ? ມັນອັນນັ້ນ ມັນດຳ ຖືກຟືນ. ໂດຍ. ເອົາໄປເອົາຟືນມາ. ໂດຍ. ໄປເອົາຢູ່ໃສລູກ? ໄປເອົາຢູ່ສວນພຸ້ນ. ໄກບໍ່? ໄກຢູ່ ແຕ່ມັນບໍ່ໄດ້ໄກປານໃດ. ຍ່າງໄປ? ໂດຍ. ຍ່າງໄປແຕ່ຈັກໂມງ? ຕັ້ງແຕ່ 6 ໂມງ. ຫັນແຕ່ກັບມານີ້? ໂດຍ. ກິນແລ້ວເຂົ້າເຊົ້ານະ? ກິນແລ້ວ. ໄດ້ຫຍັງກິນ? ກິນປີ້ງປາ ປ່ອງປາ. ອໍ ກິນປ່ອງປາ. ໂດຍ. ບໍ່ຕຽງເອົາມາໃຫ້ມື້ວານບໍ່? ໂດຍ. ໂອ້ ບໍ່ຕຽງພໍ່ເຈົ້າຢູ່ໃສ? ພໍ່ຢູ່ເຮັດວຽກຢູ່. ເຮັດວຽກຢູ່ໃສລູກ? ຢູ່ໂຮງງານ. ອໍ ອີ່ຫຼ້າໄປເຮັດວຽກຢູ່ໂຮງງານແລ້ວ? ບໍ່ ບໍ່ແມ່ນ ພໍ່ເຮັດວຽກ. ອໍ ພໍ່ຫຼານເຮັດວຽກຢູ່ຫັ້ນ. ໂດຍ. ໂອ້ ແລ້ວກໍເລີຍພໍ່ເຈົ້າຢູ່ຫັ້ນເນາະ. ໂດຍ. ໃສເຮືອນເຈົ້າຫຼັງໃດນີ້ນະ? ຫຼັງນ້ອຍໆພຸ້ນ. ຮະ? ຫຼັງນ້ອຍໆ. ໃສພາເວົ້າໄປເບິ່ງດູຫາ. ຫຼັງນ້ອຍໆ ວ່າຊັ້ນວ່າ ພີ່ນ້ອງເອີຍ. ອັນນີ້ບໍ່ ຟືນໄປເອົາມານະລູກ? ໂດຍ. ບໍ່ນາ ໜ້າຈັ່ງລຳປີ້ໆຢູ່. ໂດຍ. ປ້າ ພີ່ນ້ອງເອີຍເນາະ ເສື້ອຜ້າອັນວ່າອີ່ຫຼ້ານ້ອຍນີ້ກະໄປແບກຟືນ ຕິດມັນບໍ່ລະ? ໂດຍ. ມັນ ອັນສີນີ້ມັນເປັນແບບນີ້ ມັນຕິດມັນບໍ່ນີ້ນະ? ໂດຍ. ມັນບໍ່ ຕິດຢາງມັນບໍ່? ໂດຍ. ໃສຫຼັງໃດນະ? ຫຼັງນີ້ ແຕ່ບໍ່ໄດ້ຢູ່ແລ້ວ. ເອົາ ແລ້ວເຈົ້າຢູ່ຫຼັງໃດຊຸມື້ນີ້ນະ? ຢູ່ນຳແມ່ເຖົ້າ ເພາະວ່າເຮືອນນີ້ມັນເພໝົດແລ້ວ ແລ້ວກໍຢູ່ນຳແມ່ເຖົ້າ. ໂອ້ ເອົານັ້ນນິບມາໃຫ້ພໍ່ລຸງແດ່. ຊຸມື້ນີ້ຂຶ້ນໄປຢູ່ນຳແມ່ເຖົ້າ. ໂດຍ. ອັນນີ້ນີ້ຄືພໍ່ເຈົ້າມາສູ່ແມ່ເຈົ້າບໍ່ ຫຼືວ່າແນວໃດລູກ? ແຕ່ງແລ້ວກໍຢູ່ນີ້ ແລ້ວກໍປະກັນ ແລ້ວກໍໜີປະ. ອໍ ອີ່ຫຼ້ານີ້ ອັນພໍ່ກັບແມ່ແຍກທາງກັນບໍ່ລູກຫຼ້າ? ໂດຍ. ເຈົ້າຢູ່ນຳພໍ່ຫຼືຢູ່ນຳແມ່? ຢູ່ນຳພໍ່. ມາພີ້ ມາພີ້ ມາຄົມມາລູກມາ. ອໍ ຫຼານຢູ່ນຳພໍ່. ພໍ່ກັບແມ່ປະກັນ ແມ່ກົກຢູ່ນັ້ນ ຢູ່ເມືອງຫວຽດ. ອໍ ແມ່ກົກເຈົ້ານະຢູ່ເມືອງຫວຽດ. ໂດຍ. ແມ່ໃໝ່ເອົາຜູ້ທີສອງນີ້ປະກັນ ເພາະວ່າຢາກໄດ້ຄົນລວຍ ຢາກໄດ້ຄົນທຸກ. ຢາກໄດ້ຄົນລວຍ ບໍ່ຢາກໄດ້ຄົນທຸກ. ໂດຍ. ແລ້ວກໍເລີກກັນ. ໂດຍ. ຫຼານນີ້ ເຈົ້າເປັນລູກແມ່ເກົ່າເຈົ້າຢູ່ເມືອງຫວຽດບໍ່ ຫຼືວ່າເປັນ ໂດຍ ເປັນລູກແມ່ເກົ່າຢູ່ເມືອງຫວຽດ. ອໍ ເພາະວ່າລາວປະຕັ້ງແຕ່ນ້ອຍໆ ເກີດມາແລ້ວກໍປະເລີຍ ປະໃຫ້ແມ່ເຖົ້າລ້ຽງ ປະຢູ່ຕູບພຸ້ນລະ ບອກເດີວ່າ ນີ້ເດີລູກຫຼານເຈົ້ານະ ແລ້ວກໍປະເລີຍ ເມືອເລີຍ. ແມ່ເຈົ້າເປັນຄົນຫວຽດແທ້ໆເລີຍ? ເປັນຄົນລາວເທິງຢູ່ເມືອງຫວຽດ. ເປັນຄົນລາວເທິງຢູ່ເມືອງຫວຽດ. ໂດຍ. ເວົ້າພາສາດຽວກັນກັບລູກບໍ່? ເວົ້າພາສາຄືກັນ ແຕ່ມັນຕ່າງກັນໜ້ອຍໜຶ່ງ. ອໍ ເວົ້າ ແບບວ່າສຳນຽງເຂົາຄື ຄືຫວຽດ. ອໍ ສຳນຽງຄືຫວຽດ. ແລ້ວຫຼານເຄີຍໄປເຫັນອັນໜ້າແມ່ຢູ່ບໍ່? ບໍ່ເຄີຍ ຕັ້ງແຕ່ເກີດມາ. ຕັ້ງແຕ່ເກີດມາບໍ່ເຄີຍຈັກເທື່ອເລີຍ. ໂດຍ. ໂອ້ ບັດທີນີ້ນະ ພໍ່ກັບແມ່ເຈົ້າແຍກທາງກັນຕັ້ງແຕ່ເຈົ້າເກີດມາເລີຍ? ໂດຍ. ໂອ້ ແລ້ວບັດທີນີ້ນະ ພໍ່ເຈົ້າໄປແຕ່ງງານໃໝ່. ໂດຍ. ແລ້ວກໍເລີກກັນອີກ. ໂດຍ. ເອົ້າ ພີ່ນ້ອງເອີຍ ໝາຍຄວາມວ່າປັດຈຸບັນນີ້ຄືເຈົ້າໃຫຍ່ມານຳແມ່ເຖົ້າເຈົ້າ. ໂດຍ. ກັບປູ່ກັບຍ່າເນາະ. ໂດຍ. ອໍ ເອົາ ລູກຫຼານ ນ້ຳອັນນັ້ນມັນໄຫຼຕະຫຼອດບໍ່ນະ? ໂດຍ ມັນມາແຕ່ພູພຸ້ນ. ເອົາ ເພິ່ນບໍ່ໄດ້ປິດໄວ້ບໍ່? ບໍ່. ໄຫຼແບບນີ້ຕະຫຼອດ? ໂດຍ ນ້ຳທຳມະຊາດຢູ່ ພຸ້ນ ນ້ຳທຳມະຊາດ. ມາເບິ່ງ ມາເບິ່ງພີ່ນ້ອງ ມາເບິ່ງນ້ຳພີ່ນະ ມາພີ່ລູກຫຼານ. ເວລານັ້ນນະ ຍາມມື້ແລງມາອາບຢູ່ພີ້ບໍ່ຫຼອຍ? ໂດຍ. ໂອ້ ກິນກໍໄດ້ ອາບກໍໄດ້. ກິນກໍໄດ້ ອາບກໍໄດ້. ໂດຍ. ເພິ່ນຄືບໍ່ປູກອັນຜັກປູກຫຍັງບໍ່? ເພິ່ນຄືບໍ່ເຮັດອ່າງປາລ້ຽງຫວາ? ບໍ່. ໂດຍ ລະວັງໄມ້ອັນພໍ່ລຸງປຽກເດີລູກຫຼານເດີ. ໂດຍ. ໂດຍ ເອົາມາກ່ອນ ມາເກັບກ່ອນ ດຽວເຈົ້າອີ່ຫຼ້າຊ່ວຍໜາກ່ອນ. ໂອເຄ ອໍ ບໍ່ ພີ່ນ້ອງເອີຍ ຄັນວ່າເຮັດອ່າງປາລ້ຽງນີ້ ຄືຊ່ຳຊິກິນປານີ້ພີ່ນ້ອງ ເພາະວ່າຄືເຮົາ ນ້ຳມັນໄຫຼຕະຫຼອດປີເລີຍບໍ່ລະ? ໂດຍ. ໄຫຼແບບນີ້ຕະຫຼອດ? ໂດຍ. ເອົ້າ ມັນຄືດີແທ້ພີ່ນ້ອງ. ໄປແບກພື້ນມາເມື່ອຍໆເລີຍວ່າຊັ້ນວ່າ. ໂອ້ ເອີຍເນາະ ໂອ້ ເສື້ອຜ້າໜ້າແພມີຈັກໂຕລູກຫຼານ? ອັນວ່າທາງເຈົ້າມີຫຼາຍບໍ່? ມີຢູ່ ມີຢູ່ ແຕ່ບໍ່ຫຼາຍ. ໂດຍ. ອໍ ເພິ່ນບໍ່ລ້ຽງປາເລີຍພີ່ນ້ອງ. ອັນນີ້ນີ້ຄືດິນຂອງແມ່ເຖົ້າເຈົ້າບໍ່ນີ້ນະ? ດິນຂອງໃຜລູກ? ດິນຂອງແມ່ເຖົ້າ. ດຽວພໍ່ລຸງມານິບໄມ້ໃຫ້ມາ. ເພິ່ນວ່າປຽກນ້ຳພີ່ນ້ອງເອີຍ. ເພິ່ນກໍບໍ່ປູກ ຄືແນວກິນແນວຢາກນີ້ ຄັນວ່າຄືຢູ່ບ້ານ ຄັນຢູ່ບ້ານທາງລຸງນີ້ ເຂົາເຈົ້າປູກນະ ເຂົາເຈົ້າຊິເຮັດອ່າງລ້ຽງປາ ຄັນນ້ຳແບບນ້ຳໄຫຼ. ບໍ່ມີເງິນເຮັດ. ບໍ່ມີເງິນເຮັດ. ໂດຍ. ໂອ້ ໂດຍ. ໄຟຟ້າກໍຍັງບໍ່ມີ. ເອົາ ໄຟຟ້າບໍ່ໄດ້ມີບໍ່ຢູ່ເຮືອນ? ບໍ່ມີ. ເອົາ ໃຊ້ໄຟໃຊ້ຫຍັງລູກຫຼ້າ? ໃຊ້ແສງຕາເວັນ. ອໍ ໃຊ້ພະລັງງານແສງອາທິດ. ໂດຍ. ໂອ້ ໂດຍ ໃຊ້ພະລັງງານແສງອາທິດເອົາ. ໂດຍ. ແລ້ວບັດທີນີ້ນີ້ ພໍ່ເຈົ້ານະບໍ່ໄດ້ມີໃຜດຽວນີ້ ບໍ່ໄດ້ມີເມຍ ບໍ່ໄດ້ມີຫຍັງ? ບໍ່ມີເລີຍ. ອໍ ບໍ່ມີ ຄືແບບວ່າເພິ່ນເອົາສອງຄົນແລ້ວກະເລີກກັນເບິດເລີຍ. ໂດຍ. ຄືຫຼານນີ້ເປັນລູກເຄິ່ງຫວຽດ. ໂດຍ. ໂດຍ ແລ້ວກໍບໍ່ເຄີຍເຫັນໜ້າແມ່ຈັກເທື່ອພ້ອມ? ບໍ່ເຄີຍ. ຄິດຢາກເຫັນຢູ່ບໍ່? ຢາກເຫັນຢູ່. ຢາກເຫັນຢູ່ ແຕ່ວ່າໄດ້ຖາມພໍ່ຢູ່ບໍ່ວ່າເພິ່ນຢູ່ໃສ? ຖາມຢູ່ ພໍ່ວ່າຢູ່ເມືອງຫວຽດ. ຢູ່ເມືອງຫວຽດ. ໂດຍ. ແຕ່ເພິ່ນບໍ່ເຄີຍໄປພາໄປຢ້ຽມຈັກເທື່ອ? ບໍ່. ອີ່ຫຼ້າມີພີ່ນ້ອງ? ແມ່ລາວກໍເອົາພໍ່ໃໝ່ແລ້ວ. ອໍ ແມ່ກໍເອົາຜົວໃໝ່ແລ້ວ. ໂດຍ. ໂອ້ ໂດຍ ເວົ້າງ່າຍກໍຄື ປັດຈຸບັນນີ້ກໍຄືອີ່ຫຼ້າຢູ່ກັບປູ່ກັບຍ່າ. ໂດຍ. ຢູ່ກັບພໍ່. ໂດຍ. ພໍ່ກໍຍັງຢູ່ເຮືອນຫຼັງນີ້ຄືເກົ່າບໍ່ລູກ? ລາວໄປເຮັດວຽກ ລາວບໍ່ໄດ້ຢູ່ ເພາະວ່ານອນບໍ່ໄດ້ຫຼາຍຄົນ. ອໍ ນອນມັນມີໝ່ອງນອນໜ້ອຍ. ໂດຍ. ໂດຍ ເອົາງ່າຍຄືນ້ອງເພິ່ນຢູ່ກັບປູ່ກັບຍ່າ ພໍ່ເພິ່ນໄປເຮັດວຽກແລ້ວກະບໍ່ໄດ້ຢູ່ນຳເນາະ. ໂດຍ. ເຈົ້າ ເຈົ້າ ແລ້ວບັດນີ້ອັນອີ່ຫຼ້າມີພີ່ນ້ອງຈັກຄົນ? ມີປະມານສາມ ສີ່ ຫ້າຄົນ. ສາມ ສີ່ ຫ້າຄົນບໍ່? ອັນ ໂດຍ ເຈົ້າມີນ້ອງຈັກຄົນເຈົ້າ? ນ້ອງຫະ ມີນ້ອງຈັກຄົນ? ຄົນດຽວ. ມີນ້ອງຜູ້ດຽວ. ໂດຍ. ນ້ອງກັບແມ່ໃໝ່ເຈົ້າບໍ່ ຫຼືວ່າແນວໃດ? ນ້ອງກັບແມ່ໃໝ່. ແລະນ້ອງກັບແມ່ໃໝ່ນີ້ຄືຢູ່ນຳເຈົ້າບໍ່ ຫຼືວ່າຢູ່ນຳແມ່ເຈົ້າ? ຢູ່ນຳແມ່. ອໍ ໝາຍຄວາມວ່າອີ່ຫຼ້ານີ້ຄືມີພີ່ນ້ອງກັນສອງຄົນເນາະ. ໂດຍ. ມີອີ່ຫຼ້າຜູ້ໜຶ່ງ ແລ້ວກະ ໂດຍ ມີນ້ອງກັບແມ່ໃໝ່ເຈົ້າຜູ້ໜຶ່ງ. ໂດຍ. ແຕ່ວ່າແຍກກັນຢູ່. ໂດຍ. ອໍ ແມ່ໃໝ່ກັບພໍ່ເຈົ້າ ສາເຫດເພິ່ນເປັນຫຍັງຄືເລີກກັນ? ບໍ່ຮູ້. ບໍ່ ເອົາ ບັດແມ່ເຈົ້າໄດ້ຖາມພໍ່ບໍ່ວ່າເພິ່ນເປັນຫຍັງເພິ່ນຈັ່ງເລີກກັບພໍ່ເຈົ້າ? ແມ່ເຈົ້າແທ້ໆ ແມ່ຄົນຫວຽດນະ? ກໍບໍ່ຮູ້ ລາວບໍ່ໄດ້ຖາມ. ບໍ່ໄດ້ຖາມເພິ່ນ. ປະຕັ້ງແຕ່ນ້ອຍໆ. ອໍ ເກີດມາແລ້ວກໍປະເລີຍ ປະມານ 1 ເດືອນ 2 ເດືອນຫັ້ນນະ. ໂອ້ ວ່າໄງ ອັນອີ່ຫຼ້າເກີດມາແລ້ວແມ່ເຈົ້າຖິ້ມເລີຍ? ໂດຍ. ປະໄວ້ໃຫ້ພໍ່ເຈົ້າເລີຍ? ໂດຍ. ໂອ້ ໂດຍ ໂດຍ ມາພີ້ມາລູກມາ. ກິນແລ້ວເຂົ້າສວຍ? ຍັງບໍ່ທັນກິນ. ຍັງບໍ່ທັນກິນຊ້ຳ? ໂດຍ. ວ່າຊິເມືອ 1 ໂມງ ແຕ່ອ້າຍໂທມາ. ອໍ ວ່າຊິມາ 1 ໂມງ. ໂດຍ. ໄດ້ຫໍ່ເຂົ້າໄປກິນບໍ່ລະ? ບໍ່. ບໍ່ໄດ້ຫໍ່ໄປ? ໂດຍ. ໂດຍ ໂດຍ ເຮືອນນ້ອງກັບໄຟຟ້າກໍບໍ່ໄດ້ມີເດ້ພີ່ນ້ອງເອີຍ. ແຕ່ກີ້ນະ ນ້ອງເພິ່ນຢູ່ຫຼັງນີ້ພີ່ນ້ອງເອີຍ ຕັ້ງແຕ່ພໍ່ກັບແມ່ເພິ່ນບໍ່ໄດ້ເລີກກັນເນາະຫຼ້າເນາະ. ໂດຍ. ພໍພໍ່ກັບແມ່ເລີກກັນແລ້ວນະ ພໍ່ເຈົ້າໄປເຮັດວຽກແລ້ວກໍເລີຍເອົາຫຼ້າໄປຢູ່ເຮືອນຍ່າພຸ້ນ. ໂດຍ. ທຸເຈົ້າເອີ້ນແມ່ເຖົ້າບໍ່ ຫຼືເອີ້ນຍ່າ? ຍ່າ. ເອີ້ນຍ່າເນາະ. ເພາະແມ່ຂອງພໍ່ນີ້ເອີ້ນຍ່າເນາະຫຼະເນາະ. ໂດຍ. ອີ່ຫຼ້າຮຽນຮອດ ປໍໃດ? ປໍ 5. ອໍ ຈັ່ງພໍເວົ້າລາວເປັນພີ່ນ້ອງເອີຍ. ອັນໃດຂຽນອອກບໍ່? ໄດ້. ໄດ້ຢູ່ເນາະ. ໂດຍ ອາຍຸ 13 ປີ ໝາຍຄວາມວ່າໂຕນ້ອຍເດ້ພີ່ນ້ອງເອີຍ ເຮັດວຽກດຸຕິນີ້ນະ ບໍ່ ເຮັດວຽກດຸບໍ່? ດຸ. ໂດຍ ປູກມັນປູກຫຍັງກໍໄປບໍ່ລູກ? ໄປ. ກົ້ນມັນ? ໂດຍ. ກົ້ນມັນກໍເປັນ. ໂດຍ ເວົ້າງ່າຍກໍຄືສູ້ວຽກສູ້ງານໄດ້ຊຸຢ່າງ ເວົ້າງ່າຍໆ ພີ່ນ້ອງເອີຍເນາະ. ນ້ອງເພິ່ນກໍຖືວ່າເປັນຄົນໜຶ່ງທີ່ແບບວ່າດຸໝັ່ນເຕີບ. ໂທລະສັບເດ້ ມີໃຊ້ຢູ່ບໍ່ນີ້? ມີຢູ່. ຂອງໃຜ? ຂອງພໍ່ຊື້ໃຫ້. ອໍ ຂອງພໍ່ຊື້ໃຫ້ອີ່ຫຼ້າ. ໂດຍ. ໂດຍ ເວົ້າງ່າຍກໍມີແຕ່ຂອງພໍ່ຊື້ໃຫ້. ໃໝ່ຫຼືເກົ່າລະເຮີ້ຍ? ບໍ່ລະ? ໃໝ່. ໃໝ່ ເອົາມາໃສ່ໜ້າຈໍໃໝ່ ມັນແຕກແລ້ວ. ອໍ ໜ້າຈໍມັນແຕກ ກໍເລີຍໃສ່ໜ້າຈໍໃໝ່. ໂດຍ ແລ້ວມັນກໍຍັງຄ້າງຢູ່. ອໍ ມັນຮູດບໍ່ຄ່ອຍໄປ. ແມ່ນ. ໂດຍ ຫຼານເຮັດວຽກເປັນແຕ່ອາຍຸຈັກປີ? ຕັ້ງແຕ່ 10 ປີ. ຕັ້ງແຕ່ 10 ປີເລີຍ. ໂດຍ. ປີນີ້ 13 ແລ້ວ. ໂດຍ. ອໍ ໂດຍ ເຮືອນຍ່າເພິ່ນ ອັນນັ້ນເຮືອນຍ່າ ບໍ່ໄດ້ແມ່ນເຮືອນນ້ອງນະພີ່ນ້ອງເອີຍ. ຕອນນັ້ນຄືຕອນນີ້ອາໄສຢູ່ນຳຍ່າເນາະລູກເນາະ. ໂດຍ. ແຕ່ບັດທີນີ້ນະ ຢູ່ເຮືອນຢູ່ນຳກັນຈັກຄົນນະ? 10 ຄົນ. 10 ຄົນ? ໂດຍ. ໂອ້ ເອົາໝ່ອງໃດໄປນອນບັດທີນີ້? ນອນຢູ່ໂຮງງານນຳພໍ່ ໄປນອນ ຫຼານຫັ້ນໃດ? ໂດຍ ໄປນອນເຝົ້ານຳກັນ. ອໍ ແຕ່ລະມື້ນະຕ້ອງໄປນອນຢູ່ນຳພໍ່ພຸ້ນ. ໂດຍ. ພໍ່ເຈົ້າເຖົ້າແລ້ວບໍ່? ໂອ້ໂຫ. ຊ່ຳບໍ່ ຊ່ຳບໍ່ລຸງເອີຍ? ລາວເຖົ້າໜ້ອຍໜຶ່ງ. ຮະ? ເຖົ້າກວ່າ? ໂດຍ. ເຖົ້າໜ້ອຍໜຶ່ງ ເຖົ້າໜ້ອຍໜຶ່ງນີ້ຄືບໍ່ເຖົ້າປານໃດດອກພີ່ນ້ອງເອີຍ. ແລ້ວບັດນີ້ອອກໄດ້ໂຮງຮຽນນະ? ຍັງ. ຍັງບໍ່ທັນໄດ້ອອກ. ໂດຍ. ເອົາ ມື້ນີ້ບໍ່ໄດ້ໄປຮຽນ? ຄູບອກໃຫ້ພັກ. ອໍ ຄູບອກໃຫ້ພັກ. ປົກກະຕິກໍໄປໂຮງຮຽນຢູ່ເນາະ? ໂດຍ. ຍ່າງເອົາ. ຮະ? ຍ່າງເອົາໄປໂຮງຮຽນ. ຍ່າງໄປ? ໂດຍ. 3 ຫຼັກຮອດໂຮງຮຽນ. ເພື່ອຮອດຢູ່ບ້ານສະກີພຸ້ນໃດ໋? ໂດຍ. ຫຼານໄປຮຽນຢູ່ບ້ານສະກີແລ້ວຫວາ? ໂດຍ. ປາດໂທ້ ພີ່ນ້ອງເອີຍ 3 ຫຼັກຍ່າງຊຸມື້ເລີຍ. ໂດຍ. ຄືບໍ່ຊື້ລົດຖີບລູກຫຼ້າ? ບໍ່ມີເງິນ. ບໍ່ມີເງິນ. ໂດຍ. ໂອ້ຍເນາະ ພີ່ນ້ອງເນາະ ມື້ຄືນຄືບໍ່ຖືກເລກແດ່ ຊິໄດ້ຊື້ມາໃຫ້ນ້ອງເພິ່ນແລ້ວຊະ ລົດຖີບນີ້. ໂອ້ ເນາະ ພໍດີວ່າບ່າວຕຽງມາພໍ້ນ້ອງເພິ່ນແຫຼະ ເພິ່ນກໍເລີຍບອກທີມງານວ່າໄປເບິ່ງນ້ອງແດ່ ວ່າຊັ້ນວ່າ ຄືວ່າມີຜູ້ໃຫຍ່ເພິ່ນຢາກຊື້ລົດຖີບໃຫ້ນ້ອງ ພໍໄດ້ໃຫ້ປັ່ນໄປໂຮງຮຽນ. ຢາກໄດ້ບໍ່ລົດຖີບລູກ? ຢາກໄດ້. ຢາກໄດ້ເນາະ ພໍໄດ້ຂີ່ໄປໂຮງຮຽນເນາະລູກເນາະ. ໂດຍ. ແຕ່ລະມື້ນີ້ຍ່າງໄປຈັກຄົນ? ສີ່ຄົນ. ສີ່ຄົນ. ໂດຍ. ໝູ່ຊື່ເຈົ້າເລີຍບໍ່? ແມ່ນ. ແຕ່ວ່າພີ່ນ້ອງຫັ້ນ. ໂດຍ ໂດຍ ໂດຍ. ເວົ້າງ່າຍກໍຄືຍ່າງໄປນຳກັນຕະຫຼອດເນາະຫຼ້າເນາະ. ໂດຍ. ອັນນີ້ມີແຕ່ພີ່ນ້ອງຊື່ເຈົ້າບໍ່ ຂ້າມທາງຝັ່ງນັ້ນກະ? ແມ່ນ. ພີ່ນ້ອງກັນເລີຍ. ໂດຍ. ຍັງຮຽນນຳກັນເບິດເລີຍບໍ່? ໂດຍ. ທີ່ໄປຫາຟືນນີ້ຮຽນນຳກັນບໍ່ນັ້ນກະ? ໂດຍ. ອໍ ອັນນັ້ນແມ່ນນ້ອງລູກພໍ່ ອັນນັ້ນນ້ອງພໍ່ ແມ່ຂອງລາວເປັນນ້ອງພໍ່. ອໍ ໂດຍ. ໄປພຸ້ນ ໄປເຮືອນໄປລະ ໄປ. ໝ່ອງແຕ່ງກິນຢູ່ໃສເຮີ້ຍ? ໝ່ອງແຕ່ງກິນນີ້ ນັ້ນ. ຮະ? ນັ້ນ. ຢູ່ໃສ? ເຮືອນຜູ້ນ້ອຍໆ. ອັນນີ້ນ້ອຍເຕ້ຍໆນີ້ນະ? ໂດຍ. ບໍ່ແມ່ນຄອກແບ້ວ່າຊະ? ບໍ່ແມ່ນ. ໂອ້ ອັນນີ້ໝ່ອງແຕ່ງກິນ. ໂດຍ. ໂອ້ຍ ພີ່ນ້ອງເອີຍ ໃສ່ພາລຸງເຂົ້າໄປເບິ່ງດູຫາ ໝ່ອງແຕ່ງກິນນີ້. ໂດຍ ໂດຍ ໂດຍ. ຄືມືດແທ້ລອຍ? ຮະ? ບໍ່ລູກ ຄືມືດແທ້? ມັນມືດ. ຍາມມື້ຄືນນີ້ແຕ່ງກິນແນວໃດມັນມືດຊີ້? ເອົາໂຄມ. ອໍ ເອົາໄຟສາຍ ເອົາໄວ້ໂຄມໄຟສາຍມາໄຕ້ເອົາ. ໂດຍ. ຕາຍ ພີ່ນ້ອງເອີຍ ຄັນມາເດິກໆແດ່ນີ້ ຫາແນວກິນຊະບໍ່ພໍ້ພຸ້ນແດ່ນີ້ນະ. ປ້າ ອັນນີ້ຄືເຫຼື້ອມເດີເຮີ້ຍ. ເພິ່ນທາຫຍັງລະ? ບໍ່ໄດ້ທາຫຍັງ. ບໍ່ໄດ້ທາຫຍັງ. ໂດຍ. ເຮົາຖືໄປເລື້ອຍແຫຼະ ເຮົາຖູບໍ່? ເຮົາຖູມັນກໍເຫຼື້ອມບໍ່? ບໍ່ໄດ້ຖູ. ຢ່າວ່າ ຄືເຫຼື້ອມແທ້. ເອົາປະຢູ່ ແບບວ່າເຮົາຜິງໄຟແລ້ວມັນກະເປັນແບບນີ້ ໂອ້ ສີແບບນີ້ເລີຍ. ໂອ້ ຕິບເຂົ້າກໍເຫຼື້ອມເລີຍພີ່ນ້ອງເອີຍ ພຸ້ນນະ. ໂອ້ ອໍ ອັນນີ້ນີ້ຄືໂຕເພິ່ນບໍ່ທັນໄດ້ໃຊ້ບໍ່ລອຍນີ້ນະ? ໂດຍ. ອັນໂຕເພິ່ນບໍ່ທັນໄດ້ໃຊ້ ມັນແບບເຫຼື້ອມແບບນີ້ເນາະຫຼະເນາະ. ໂດຍ. ແຕ່ວ່າເຮົາບໍ່ໃຫ້ມັນເພໄວເດ້. ອໍ ເຮົາປະຢູ່ນີ້ ມັນໃຫ້ມັນແຂງແຮງ. ໂດຍ. ບັດເຮົາເອົາໄປໃຊ້ແລ້ວມັນກະອັນນີ້ເນາະ. ໂດຍ ແຂງແຮງ. ນ້ອງເພິ່ນນະສະບາຍຢູ່ພີ່ນ້ອງເອີຍ ນ້ອງເພິ່ນເຕ້ຍ ເພິ່ນນ້ອຍແລ້ວເພິ່ນບໍ່ໄດ້ກົ້ມ ອັນລຸງນີ້ຕິຊີ້ນະ. ແຕ່ງກິນຢູ່ນີ້ເນາະ ລອຍເນາະ. ໂດຍ. ເຈົ້າ ເຈົ້າ ເອົາ ພີ່ນ້ອງເອີຍເນາະ ອັນນີ້ກະ ອັນນີ້ແມ່ນຫຍັງອັນນີ້ນະ? ມັນຫີນ ຫີນເຂົາຝົນຟ້າ. ອໍ ຝົນມີດຝົນພ້ານີ້ເນາະ. ໂດຍ. ອໍ ເຮືອນເຈົ້າເຮັດໄຮ່ເຮັດສວນເນາະ? ເຮັດໄຮ່ເຮັດສວນຢູ່. ເຮັດສວນມັນບໍ່? ໂດຍ. ເຮັດໄຮ່ເຂົ້າ. ໂດຍ. ປີນີ້ໄດ້ຈັກສອບ? 10 ສອບ. 10 ສອບ? ໂດຍ. 10 ຄົນກິນ. ໂດຍ. ບໍ່ທຳມະດາພີ່ນ້ອງເອີຍເນາະ. ໂດຍ ໂດຍ ເອົາ ມີແຕ່ວ່າສູ້ໆໄປ ຍັງເຂົ້າໂຮງຮຽນຢູ່ພີ່ນ້ອງເອີຍ. ຜູ້ໃດຢາກສະໜັບສະໜູນເສື້ອຜ້ານັກຮຽນມີຈັກຊຸດ? ມີຊຸດດຽວ. ມີຊຸດດຽວ ອັນຕາກໄວ້ນີ້ບໍ່? ແມ່ນບໍ່? ແມ່ນບໍ່ ຂອງເຈົ້າບໍ່ນີ້ນະ? ແມ່ນ. ມີຊຸດນີ້ນະ? ໂດຍ. ໂອ້ ຫຼານບໍ່ມີຊຸດປ່ຽນບໍ່ຊັ້ນນະ? ມີຢູ່. ມີສະເພາະຊຸດດຽວນີ້ ຊຸດນັກຮຽນນະ? ໂດຍ. ສົມມຸດວ່າມື້ໃດເຮົາໄປນະ ມັນປຽກຝົນເດ້ຊະ ຝົນຕົກ ຍ່າງປຽກຝົນຊີ້. ພັກ. ພັກ. ໂດຍ. ມັນກໍບໍ່ເປັນນຳເຂົາຈັກເທື່ອແລ້ວ ເສື້ອຜ້າປຽກຝົນກໍໄດ້ຟັກບາດນີ້ພີ່ນ້ອງເອີຍ. ອັນເຮືອນໃຜສະຫຼຸບລະ? ເຮືອນນ້າສາວ. ເຮືອນນ້າສາວເຈົ້າ? ໂດຍ. ອໍ ໂດຍ ໂດຍ. ຢູ່ຫຼັງນີ້ນີ້ 10 ຄົນເລີຍ? ໂດຍ. ໄຟຟ້າບໍ່ໄດ້ມີໃຊ້? ໂດຍ. ໂອ້ ໂດຍ. ອັນມາພີ້ນີ້ລະໜ້ອຍ ອັນນີ້ນີ້ເພິ່ນເອົາໄວ້ເຮັດຫຍັງລູກ? ແມ່ນຫຍັງເກາະ? ອັນນີ້ມັນໄມ້ນີ້ເພິ່ນໄວ້ເຮັດຫຍັງ? ໄມ້ນີ້ບໍ່? ໂດຍ. ໄວ້ ຢູ່ເອົາອີກ. ເອົາໄວ້ຫຍັງວະ? ນະ ຢູ່ເອົາຄືໄກ່. ຮະ? ວ່າລະ ເພິ່ນເອົາໄວ້ຫຍັງນີ້? ຈຸໄຟ? ໂດຍ. ອໍ ເອົາໄວ້ຈຸໄຟເນາະ. ໂດຍ. ໄດ້ຢູ່ເອົາ. ໂດຍ ໂດຍ. ໄດ້ເງິນໄປໂຮງຮຽນມື້ເທົ່າໃດ? ມື້ 10 ພັນ ມື້ 5,000. ມື້ລະ 5,000. ໂດຍ. ອໍ ສົມມຸດວ່າບ່າວເອົາເງິນໃຫ້ 50 ນີ້ ໄດ້ຈັກມື້? 10 ມື້? ຫ້າມື້. ຫ້າມື້. ໂດຍ. ອໍ ຄັນວ່າໄດ້ 50 ນີ້ຄືໃຊ້ມື້ລະ 10 ພັນ. ໂດຍ. ໄດ້ຫ້າມື້ເນາະ. ໂດຍ. ອາທິດໜຶ່ງພໍດີ. ໂດຍ. ຈັນເຖິງວັນສຸກ ຫ້າມື້ພໍດີ. ມີຫຍັງຂາຍ 10 ພັນຊຸມື້ນີ້ ຖາມດີໆ ມີແນວກິນ? ມີຂະໜົມ. ເອົາຂະໜົມ. ໂດຍ. ແນວກິນໄດ້ ຊື້ໄດ້ບໍ່ແນວກິນ? ບໍ່ໄດ້. ບໍ່ໄດ້ເນາະ. ມີແຕ່ມີເຂົ້າຕົ້ມ 5,000. ອໍ ມີເຂົ້າຕົ້ມນະ 5,000. ໂດຍ. ສົມມຸດວ່າມີເງິນ 2,000 ນີ້ຕ້ອງຫານກັບໝູ່ແດ່ເນາະ. ໂດຍ. ແຊກັນອອກ. ໂດຍ. ຈັ່ງໄດ້ກິນໝີ່. ໂດຍ. ໂດຍ ໂດຍ ໂດຍ. ເວົ້າງ່າຍໆຄືຫຼານ ອັນເກີດຢູ່ຫຼັງໃດນະ ເຈົ້າວ່າກີ້ນະ? ອັນ ເກີດຢູ່ຫຼັງນີ້. ຫຼັງນີ້ບໍ່? ໂດຍ. ອໍ ແມ່ເຖົ້າລ້ຽງຕັ້ງແຕ່ນ້ອຍໆ. ແມ່ເຖົ້າລ້ຽງຕັ້ງແຕ່ນ້ອຍໆເລີຍ. ໂດຍ. ໂອ້ ໂດຍ ໂດຍ. ພີ່ນ້ອງເອີຍ ອັນລຸ່ມນີ້ຂອງໃຜຊະລູກຫຼານ? ແມ່ນຂອງຍ່າເຈົ້າບໍ່? ຂອງຍ່າ. ຂອງຍ່າ. ເພິ່ນບໍ່ໄດ້ເຮັດອັນນີ້ ເພິ່ນບໍ່ໄດ້ອັນນີ້ເນາະ ເພິ່ນບໍ່ໄດ້ຕໍ່ລົງມາ ເພິ່ນບໍ່ໄດ້ເຮັດໜອງປາ ພີ່ນ້ອງ. ເຮັດໜອງປາແບບວ່າ ເຮົາປ່ອຍນ້ຳໄຫຼຕະຫຼອດ ໂອ້ ລ້ຽງປານິນ ລ້ຽງປາດຸກອີ່ຫຍັງຊີ້ນະ ສ່ຳຊິກິນ ມັນຫາກິນງ່າຍ ບໍ່ແມ່ນຫຍັງດອກ ມັນຈັບເອົາໂລດເນາະນາງເນາະ. ນ້ອງເພິ່ນວ່າບໍ່ມີເງິນເຮັດວ່າຊັ້ນ. ໂອ້ ຄັນມີເງິນເຮັດນະສະບາຍ ເຮົາກໍ່ບລັອກຂຶ້ນແລ້ວກະປ່ອຍນ້ຳຜ່ານຕະຫຼອດ ປາມັນກະໃຫຍ່ໄວ. ມັນໄຫຼຕະຫຼອດບໍ່? ໂດຍ. ມັນເຄີຍຢຸດຢູ່ບໍ່? ບາງທີຝົນຕົກມັນກະຢຸດ ຢຸດແລ້ວໄປຕໍ່ອີກ. ໂອ້ ໄປຕໍ່ລວມທັງໝູ່ບ້ານນີ້ ໄປຕໍ່ກັນເລີຍ. ໂອ້ ໂດຍ ໂດຍ. ນ້ຳນີ້ມັນໄຫຼມາຊື່ໆເນາະຫຼານເນາະ. ໂດຍ. ມັນໄຫຼມາແຕ່ພູເຂົາພຸ້ນ. ໂດຍ. ໄດ້ເສຍເງິນບໍ່ລູກ? ໄດ້ເສຍເງິນ? ບໍ່ໄດ້ເສຍ. ເອົ້າ ບໍ່ໄດ້ເສຍມັນກໍສະບາຍແລ້ວເຮີ້ຍ. ຖ້າເປັນບ້ານນ້າບ່າວນີ້ ໂອ້ຍ ເຂົາເຈົ້າລ້ຽງປາເດ້ ລ້ຽງປາ ລ້ຽງປານິນອີ່ຫຍັງຊີ້ນະ. ໂອ້ ບໍ່ໄດ້ມີຂອງມາຝາກອີ່ຫຼ້າເພິ່ນຊ້ຳໃດ໋ພີ່ນ້ອງເອີຍ ມື້ນີ້ນະ. ມີແຕ່ວ່າດຽວຊິເອົາເງິນໃຫ້ນ້ອງເພິ່ນໄປໂຮງຮ່ຳໂຮງຮຽນ. ບ່າວກໍບໍ່ມີຫຍັງມາຝາກເດີ. ໂດຍ. ມີແຕ່ເງິນນີ້ແຫຼະ ພໍໄດ້ຊື້ຂະໜົມກິນໂຮງຮຽນ. ໄດ້ຈັກມື້ກໍ 50 ພັນ? ຫ້າມື້. ຫ້າມື້. ໄປຮັບຈ້າງມື້ໜຶ່ງເພິ່ນໃຫ້ເທົ່າໃດ? ຮັບຈ້າງມື້ໜຶ່ງ ມື້ແສນໜຶ່ງ. ມື້ແສນໜຶ່ງ. ໄປພຸ້ນປະ ໄປຖາມຍ່າກ່ອນພີ່ນ້ອງເອີຍ. ຖາມຍ່າອີ່ຫຼ້າເພິ່ນ. ໂດຍ ສະບາຍດີເດີຍ່າເດີ. ລ້ຽງມາແຕ່ນ້ອຍພຸ້ນບໍ່ນີ້ນະ? ໂດຍ ໂດຍ ແມ່ນແຫຼະ. ປາ ລູກເຄິ່ງລາວຫວຽດ. ແມ່ເປັນຫວຽດບໍ່? ແມ່ນ. ແມ່ເພິ່ນປະເພິ່ນໄປແຕ່ຈັກເດືອນເກາະ? ໄປບໍ່ໄດ້. ໄດ້ມື້ນີ້ຫາກໍຢ່າກັນເລີຍ ປະກັນເລີຍ. ໂອ້ໂຫ ໃຈເດັດຂະໜາດເນາະ ແມ່ກໍເນາະ. ລ້ຽງໄດ້ ລ້ຽງນົມ ລ້ຽງນົມ. ນົມຫຍັງ ນົມປ໋ອງນີ້ບໍ່? ເອີ ນົມປ໋ອງນີ້ແຫຼະ. ນົມຂຸ້ນນະບໍ່? ເອີ ແມ່ນແລ້ວ. ແມ່ນບໍ່? ນົມຂຸ້ນບໍ່? ເຂົາໃສ່ອັນນັ້ນນະ. ອັນໃສ່ເຂົ້າຈີ່. ນົມຂຸ້ນອັນນັ້ນລະ ນົມຂຸ້ນ. ເອີ ໃຫຍ່ຍ້ອນນົມຂຸ້ນນີ້ນະ. ໂອ້ໂທ້ ໃຫຍ່ຍ້ອນນົມຂຸ້ນກໍເປັນຄົນຢູ່ເນາະ. ລ້ຽງແຕ່ນ້ອຍ. ໂດຍ ເອີ ດຸເນາະ. ເຮັດຫຍັງເປັນເບິດເລີຍເດ້ນີ້ເນາະ. ຄືມັນມາລ້ຽງ ຂ້ອຍລ້ຽງແຕ່ນ້ອຍນີ້. ເອົາ ອາລ້ຽງ ລ້ຽງເລີຍ. ອາລ້ຽງ ອາລ້ຽງ ລ້ຽງ ຊື່ລ້ຽງເລີຍ. ແມ່ນ. ໂອ້ ໂດຍ ໂດຍ. ເອົາ ມີແຕ່ວ່າລຸງບໍ່ໄດ້ເອົາຫຍັງມາຝາກ ອັນມີແຕ່ເອົາເງິນໃຫ້ເດີລູກເດີ. ໂດຍ ຂອບໃຈ. ໄວ້ໄປໂຮງຮຽນ. ເດີ ໂດຍ. ຂະຫຍັນເນາະ ລ້ຽງຫຼານໄດ້ດີຂະໜາດເລີຍ. ເຮັດຫຍັງກໍເປັນແລ້ວບໍ່ຍະ? ເປັນ. ເປັນໝົດແລ້ວ. ອາໄສແຕ່ເພິ່ນນີ້ລະ. ມັນເປັນເວົ້າ ໃຈດີບໍ່ເປັນເວົ້າ. ໂດຍ ອັນນີ້ນະເປັນເວົ້າລາວ. ແມ່ນ. ອໍ ໝາຍຄວາມວ່າຫົວໄວແດ່ ບາງຄົນຟັງອອກແຕ່ເວົ້າຕອບໂຕ້ບໍ່ໄດ້. ເຂົາເຈົ້າ ແມ່ນໆໆ ເຂົາເຈົ້າຟັງອອກເວລາເຮົາເວົ້າຫັ້ນນະ ແຕ່ວ່າເວລາເຂົາເຈົ້າຊິຕອບນະ ເຂົາເຈົ້າຕອບບໍ່ເປັນ ເຂົາເຈົ້າກໍເລີຍອັນວ່າຕອບໂຕ້ບໍ່ໄດ້. ອັນນີ້ເດ ສະເວົ້າລາວເປັນບໍ່ເຈົ້ານະ? ລາວເປັນ. ເອົ້າ ຈະບໍ່ເປັນ. ເອີ ບໍ່ເປັນ ບໍ່ເປັນນ້ອຍ. ໂດຍ ເອີ ໂດຍ ໂດຍ. ໃຜ ລູກໃຜ ນີ້ກໍລູກໃຜ. ໃຊ່ ລູກໃຜ ອັນນັ້ນລູກໃຜ. ແມ່ນ. ອັນນີ້ລູກສາວເນາະ. ບໍ່ບອກກໍໄດ້ຮູ້ແລ້ວ ຄືແມ່ເລີຍ ຄືອາຍະກັບພໍ່ເລີຍນີ້ນະ. ລູກສາວລອຍບໍ່? ບໍ່ ນ້ອງມັນ ຍັງມີນ້ອງອີກຜູ້ຊາຍ. ອໍ ເຮັດງານ. ເປັນຜູ້ສາວຫຼືເປັນ ຜູ້ຊາຍ? ບໍ່ແມ່ນເຈົ້ານະ ເປັນຜູ້ສາວຫຼືເມຍເຂົາເຈົ້າ? ຜູ້ສາວ ຜູ້ສາວບໍ່? ເອີ ກໍນຶກວ່າມີຜົວແລ້ວ. ແຟນມີຍັງແຟນ? ໂອ້ ຍິ້ມແບບນີ້ບໍ່ລອດດອກພີ່ນ້ອງ ບໍ່ຕ້ອງຕົວະກໍໄດ້. ເອີ ຍິ້ມຈັ່ງຊີ້ນະ ຍິ້ມແບບນີ້ນະ ບໍ່ຕ້ອງຕົວະກໍໄດ້ດອກ. ໂດຍ ຢ່າບອກວ່າບໍ່ມີເດ້ ຜູ້ບ່າວເຫັນແລ້ວຜູ້ບ່າວຄຽດເດ້. ນາງເນາະ. ໂດຍ. ເຂົາເຈົ້າວ່າ ຜູ້ບ່າວຄຽດໃຫ້ລະ. ໂດຍ ຈັກໜ້ອຍເຂົາເຈົ້າວ່າຂ້ອຍນີ້ບໍ່ແມ່ນຄົນ ບໍ່ແມ່ນຜູ້ບ່າວເຈົ້າບໍ່ ຊິຍາກອີກແລ້ວຫັ້ນນະເນາະ. ຜູ້ບ່າວບ້ານໃດ? ຜູ້ບ່າວບ້ານໃດ? ບໍ່ມີ ຈະໄດ້ຜູ້ບ່າວເຫັນຢູ່ໃນຄລິບຫັ້ນນະ. ຜູ້ບ່າວເຫັນໃນຄລິບກໍຊິວ່າ ໂອ້ຍ ອຸກໃຈເດ້ ຊິວ່າເລີຍເນາະ. ໂດຍ ໂອເຄເລີຍ ສະເລີຍ ຢ່າເດີ ເອົາ ສະບາຍດີ ຢູ່ດີມີແຮງເດີ. ໂດຍ ໂດຍ ດຽວມີເວລາຊິແວະມາຢ້ຽມນຳ. ເອົາ ສະບາຍດີປ້າລຸງເດີ. ສະບາຍດີເດີປ້າລຸງ. ເຮືອນກໍບໍ່ ເປັນຜູ້ລ້ຽງ. ໂດຍ. ຮະ? ນີ້ແຫຼະເປັນຜູ້ລ້ຽງເຮົາສອງເຖົ້ານີ້. ອັນນີ້ບໍ່? ໂດຍ. ຈັກໜ້ອຍກໍເອົາຜົວປະ ຈັກໜ້ອຍນີ້ກໍໄດ້. ປະແທ້ ມີແຕ່ສອງເຖົ້າແລ້ວ. ປະ ມີແຕ່ສອງເຖົ້າ ກັບຫຼານນ້ອຍນີ້ເດ້ເນາະ. ເອີ ໂດຍ ໂດຍ. ຢ່າຟ້າວເອົາຜົວປະອາຍະເດີ ເອົາຜົວປະອາຍະ ບໍ່ມີຄົນເບິ່ງໄດ໋. ໂດຍ ບໍ່ປາກແບບນີ້ໝາຍຄວາມວ່າມື້ອື່ນມື້ຮືນີ້ເອົາແລ້ວອາຍະເອີຍ. ໂດຍ ລູກຫຼ້າ ເອົາໄມ້ມາໃຫ້ພໍ່ລຸງໜ່ອຍມາ. ເວົ້າຫຍອກກັນຊື່ເດີ. ໂດຍ ຄັນບໍ່ມີຄົນເອົາກໍຫຼາຍຢູ່ເດ້ ເພາະວ່າແຖວທາງເຊໂນ. ໂດຍ ເນາະ ພີ່ນ້ອງເນາະ ພໍດີວ່າມາຫຼິ້ນຢ້ຽມຢາມຖາມຂ່າວເຂດໃໝ່ ອີ່ຫຼ້ານ້ອງລ້ຽງ ພີ່ນ້ອງເອີຍ. ແມ່ເປັນຄົນຫວຽດ ເກີດມາໄດ້ສອງສາມມື້ແລ້ວກໍເລີກລາກັນ ຖິ້ມໃຫ້ປູ່ກັບຍ່າລ້ຽງໄວ້ວ່າຊັ້ນວ່າ. ໂອ້ ດຸໝັ່ນຂະຫຍັນ ຊ່ອຍປູ່ຊ່ອຍມາເຮັດວຽກເຮັດງານ. ເອົ້າ ນ້ອງເພິ່ນກໍຕັ້ງມົກຕັ້ງໃຈ. ຂອບບຸນຂອບຄຸນພີ່ນ້ອງເດີ ຝາກໄວ້ແດ່ ອີ່ຫຼ້າເພິ່ນຍັງເປັນນັກຮຽນຢູ່ ໄດ້ອັນວ່າ ອັນລົດຖີບໃຫ້ນ້ອງເພິ່ນຂີ່ ຈັກກະຍານໃຫ້ນ້ອງເພິ່ນຂີ່ ຄືຊິດີເນາະພີ່ເນາະ. ເອົາ ຈັ່ງໃດກໍຕາມແຕ່ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.